ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນຊິມາເລົ່າເລື່ອງຄວາມຈົນຢູ່ປະເທດລາວເນາະ ພໍ່ແມ່ພີ່ນ້ອງ. ຄົນລາວເຮົານີ້ ບ່າວພອນໃຫ້ເລີຍ 90% ນີ້ເນາະ ຮັ່ງມີຍ້ອນປະເທດໄທເນາະ, ກໍຄືແບບວ່າລ່ຳລວຍຍ້ອນປະເທດໄທເນາະ 90% ບ່າວພອນໃຫ້ເລີຍ ລ່ຳລວຍຍ້ອນປະເທດໄທ. ເພາະວ່າຄົນລາວຍ້ອນໄປ 10-20 ປີຄືນຫຼັງນີ້ 10-20 ປີຄືນຫຼັງນີ້ ໄຖໄຮ່ໄຖນາກໍມີແຕ່ໃຊ້ງົວໃຊ້ຄວາຍເດ້ ພໍ່ແມ່ພີ່ນ້ອງເອີຍ, ໃຊ້ງົວໃຊ້ຄວາຍ. ແລ້ວກະບັດນີ້ເນາະ ຄົນລາວສ່ວນຫຼາຍກະ ຫຼັງຈາກ 10 ປີມານີ້ເດ້ ພໍ່ແມ່ພີ່ນ້ອງເອີຍ, ເທົ່າທີ່ບ່າວພອນຈຳໄດ້ນີ້ ຄົນລາວເລີ່ມຊິແບບວ່າມີລົດມີຫຍັງເນາະ ປະມານ 10 ປີຄືນຫຼັງນີ້ລະ. ອັນນີ້ບ່າວພອນກາລັນຕີເລີຍ ເພາະວ່າບ່າວພອນກໍເກີດທັນເນາະທຸກຄົນ. 10 ປີຄືນຫຼັງນີ້ ຄົນແຖວບ້ານນອກຄອກນາໜຶ່ງຈຶ່ງມີລົດຈັກຂີ່ ມີໂທລະທັດທີວີເບິ່ງເນາະ ພໍ່ແມ່ພີ່ນ້ອງ. ແຕ່ກີ້ແຕ່ກ່ອນນີ້ ໄຖໄຮ່ໄຖນານີ້ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຕື່ນແຕ່ຕີ 4 ຕີ 5 ພຸ້ນ ເອົາງົວເອົາຄວາຍໄຖເນາະ. ມັນແຕກຕ່າງກັບປະເທດໄທແຮງເດ້ ພໍ່ແມ່ພີ່ນ້ອງເອີຍ. ບາດນີ້ຫຼັງຈາກ 10 ປີມານີ້ເນາະ ຄົນລາວສ່ວນຫຼາຍກໍຊິມາເຮັດງານຢູ່ໄທເນາະ, ລູກໆຫຼານໆນີ້ກໍມາເຮັດງານຢູ່ໄທແລ້ວບາດນີ້ເນາະ ພໍ່ແມ່ພີ່ນ້ອງ. ບາງຄົນກໍລວຍໃດ໋ ບາງຄົນກໍລວຍ ເພາະວ່າບາງຄົນນີ້ກໍເກັບເງິນເກັບຄຳເກັ່ງ ກໍ ໂອ້ ເນາະ ມາຢູ່ໄທເນາະທຸກຄົນ. ການຊື້ຢູ່ຊື້ກິນ 5 ບາດ 10 ບາດກໍກິນອີ່ມທ້ອງໄດ້ຢູ່ປະເທດໄທ. ເທົ່າທີ່ບ່າວພອນເຫັນເນາະ ບ່າວພອນມາເຫັນກໍ ໂອ້ ເນາະ ພໍ່ແມ່ພີ່ນ້ອງກໍຕົກອົກຕົກໃຈເນາະ. ເຂົ້າໜຽວຫໍ່ລະ 5 ບາດ 10 ບາດເນາະ ປີ້ງໄກ່ໄມ້ລະ 10 ບາດຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ຢູ່ປະເທດໃດມີເນາະ ປີ້ງໄກ່ໄມ້ລະ 10 ບາດ ເຂົ້າໜຽວຫໍ່ລະ 10 ບາດ. ສ່ຳເຮົາເຈົ້າຂ້ອຍນີ້ ປະຢັດອົດອອມນີ້ ຖືເງິນໄປນີ້ 30 ບາດກໍອີ່ມໄດ໋ ພໍ່ແມ່ພີ່ນ້ອງເອີຍ. ເຂົ້າໜຽວ ໂອ້ ເນາະ ບາງຮ້ານກໍພີ້ໄດ໋ ຫໍ່ສ່ຳນີ້ ຊື້ໄມ້ ປີ້ງໄກ່ນີ້ກໍສອງໄມ້ກໍອີ່ມແລ້ວ ພໍ່ແມ່ພີ່ນ້ອງເອີຍ. ບາດນີ້ບ່າວພອນຢາກນຶກໃຫ້ເຫັນ ບາດນີ້ຢູ່ປະເທດລາວເນາະ ປະເທດລາວບໍ່ມີເດ້ ພໍ່ແມ່ພີ່ນ້ອງເອີຍ ໄກ່ໄມ້ລະ 10 ບາດ. ຂັ້ນຕ່ຳນີ້ໄມ້ລະ 100 ບາດ 200 ບາດທຸກຄົນ. ເຂົ້າໜຽວນີ້ເຂົາບໍ່ໄດ້ຂາຍຫໍ່ນ້ອຍໆ ຫໍ່ລະ 10 ບາດ 5 ບາດ ຄືຢູ່ໄທ ບໍ່ມີເດີ ພໍ່ແມ່ພີ່ນ້ອງເອີຍ. ຖ້າເຈົ້າໄປທ່ຽວປະເທດລາວນະ ຂ້ອຍບອກເລີຍ ໃຫ້ເຈົ້າພິກແຜ່ນດິນຫາໂລດ ໄອ້ເຂົ້າໜຽວຫໍ່ລະ 10 ບາດນະ ປີ້ງໄກ່ໄມ້ລະ 10 ບາດນະ ຂ້ອຍທ້າໂລດເນາະ ເບິດປະເທດໄທນີ້ ໄປຫາເບິ່ງໂລດ ພໍ່ແມ່ພີ່ນ້ອງ ບໍ່ມີເນາະ. ປີ້ງໄກ່ໄມ້ລະ 10 ບາດ ເຂົ້າໜຽວຫໍ່ລະ 10 ບາດ ຢູ່ປະເທດລາວບໍ່ມີເນາະ ພໍ່ແມ່ພີ່ນ້ອງ. ເຂົາຊິສັ່ງຂາຍເນາະ ຖົງໃຫຍ່ໆນີ້ເນາະ ເຈົ້າຊິຊື້ກໍຊື້ເນາະ ຖົງລະ 20 ພັນ ຖົງລະ 10 ພັນກີບເນາະ ບໍ່ມີເນາະ. ຖົງລະ 10 ພັນກີບນີ້ແທບຈະບໍ່ມີແລ້ວ ຖົງລະ 20 ພັນ 30 ພັນເນາະ. ເຂົາຊິສັ່ງກິໂລຂາຍເນາະ ພໍ່ແມ່ພີ່ນ້ອງ. ເຂົ້າໜຽວສຸກນີ້ ປີ້ງໄກ່ນີ້ໄມ້ໜຶ່ງ 200 ບາດ ໄມ້ລະ 100 ບາດເນາະ. ໄຂ່ນີ້ສຽບສາມລູກກໍ 50 ພັນກີບ 20 ພັນກີບເນາະ 20 ພັນກີບກໍເປັນເງິນໄທກໍ ໂຫ ຫຼາຍບາດແຕ່ໃດ ພໍ່ແມ່ພີ່ນ້ອງເອີຍ. ຢູ່ໄທນີ້ ໂອ້ຍເນາະ ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ບ່າວພອນມາເຫັນຢູ່ໄທວ່າ ເອົ້າ ປີ້ງໄກ່ຫຍັງໄມ້ລະ 10 ບາດຢູ່ປະເທດໄທເນາະ. ໂອ້ແຫຼະ ບ່າວພອນວ່າ ຂຶ້ນນັ່ງລົດໂທມາ ພໍ່ແມ່ພີ່ນ້ອງເອີຍເນາະ ນັ່ງລົດໂທມາບັດມີເຂົ້າຕົ້ມເຂົ້າໜົມມາແຈກບາດນີ້. ຫ້ວຍ ບ່າວພອນວ່າ ບ່າວພອນນັ່ງລົດໂດຍສານຢູ່ປະເທດລາວນີ້ ນັ່ງມາຮ້ອຍລອບພັນລອບ ບໍ່ເຄີຍເຫັນເອົາເຂົ້າຕົ້ມເຂົ້າໜົມມາແຈກເດ້ ພໍ່ແມ່ພີ່ນ້ອງເອີຍ. ບ່າວພອນມາເຫັນຢູ່ໄທຄັ້ງແລກໃນຊີວິດອີ່ຫຼີເນາະ ແຈກເຂົ້າຕົ້ມເຂົ້າໜົມ. ໂອ້ ບ່າວພອນວ່າແບບນີ້ກໍມີເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະທຸກຄົນເອີຍ ນີ້ແຫຼະ ບ່າວພອນຈຶ່ງເວົ້າວ່າຄົນລາວສ່ວນຫຼາຍນີ້ລືມຕາອ້າປາກຍ້ອນປະເທດໄທ. ບາງຄົນນີ້ມາເຮັດງານ ທຸກວັນນີ້ເຮັດງານຢູ່ໄທນະ ສາມສີ່ເອື້ອຍນ້ອງຕັ້ງໃຈເກັບເງິນເກັບຄຳ ພໍ່ແມ່ຢູ່ບ້ານ ທຸກວັນນີ້ສະດວກສະບາຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ ມີລົດຈັກ. ໂອ້ ເນາະ ຄົນລາວຕະກີ້ນີ້ລົດຈັກຄັນໜຶ່ງນີ້ສອງສາມໝື່ນ ມັນຊິມີປັນຍາຊື້ບໍ່? ທຸກວັນນີ້ ໂອ້ຍ ລູກເຕົ້າເຮັດງານຢູ່ໄທເນາະ ຄົນສອງຄົນ ບາງຄົນກໍໄດ້ດິບໄດ້ດີ. ມີແຟນຄົນໄທເນາະ ພໍ່ແມ່ຢາກໄດ້ຫຍັງເນາະ ວີກົງວີໂກ້ເນາະ ລົດຕູ້ລົດຫຍັງກໍຊື້ກະທຶກນຶກນອງທຸກວັນເອີຍ. ທຸກວັນນີ້ຢູ່ລາວນະ ຄົນເຂົາມາຫາເຮັດງານເຮັດການຢູ່ໄທ ແລ້ວກໍເກັບເງິນແຂ່ງກັນຢູ່ບ້ານບ່າວພອນເຮັດເຮືອນ ບາງຄົນກໍເຮັດເຮືອນສອງຊັ້ນສາມຊັ້ນ ເຂົາກຳລັງຮິດເຮັດເຮືອນສອງຊັ້ນຢູ່ປະເທດລາວຕອນນີ້ ເພິ່ນກຳລັງຮິດເຮັດເຮືອນສອງຊັ້ນເນາະ. ນັ້ນ ເຫັນບໍ່ ບ່າວພອນເວົ້າຢູ່ ຄົນລາວສ່ວນມາກນີ້ຊິມີເງິນມີທອງຍ້ອນປະເທດໄທເນາະ. ໂອ້ຍ ແຕ່ກີ້ແຕ່ກ່ອນຊິເວົ້າ ພໍ່ແມ່ພີ່ນ້ອງເອີຍ ໄຕ້ກະບົງກະບອງເນາະ ໄຟຄອກໄຟໂຄມເນາະ. 10 ປີມານີ້ນະ ຄົນເຂົາກໍເລີ່ມຫຼັ່ງມາເຮັດງານຢູ່ໄທເນາະ. ຄົນບ້ານບ່າວພອນແຕ່ກ່ອນມາ ຖ້າມາເຮັດງານຢູ່ໄທມີແຕ່ລົງທະເລທຸກຄົນເດ້. ຍຸກນັ້ນນະລົງທະເລນະ ແລ້ວກະປະມານ 10 ປີມານີ້ ຄົນລາວສ່ວນຫຼາຍຊິຮິດເລື່ອງເຮັດງານຮ້ານອາຫານຢູ່ໄທເນາະ. ງານຮ້ານອາຫານ ຫຼືວ່າງານອີ່ຫຍັງຫຼາຍໆຢ່າງ. ແຕ່ກ່ອນຄົນລາວສ່ວນມາກກໍຊິຫາງານຍາກແຫຼະເນາະ. ພໍຍຸກຫຼັງໆນີ້ຄົນມັນກໍພັດທະນາເນາະ ພໍ່ແມ່ພີ່ນ້ອງ ຄົນມັນກໍເກັ່ງຂຶ້ນແລ້ວເນາະ. ນັ້ນແຫຼະ ບ່າວພອນຈຶ່ງເວົ້າວ່າ ໂອ້ຍເນາະ ສະໄໝແຕ່ກ່ອນເນາະ ຜູ້ໃດມີລົດຖົງລົດຖີບຂີ່ນີ້ກໍຖືວ່າມີບຸນວາສະໜາແລ້ວເດ້. ເກີດມາມີລົດຖົງລົດຖີບຂີ່ກໍມີບຸນວາສະໜາເດ້. ແຕ່ວ່າບ່າວພອນເກີດມາກໍຄືເວົ້າແຫຼະເນາະ ທຸກຢ່າງກໍລົດຖົງລົດຖີບກໍ ໂອ້ ຖ້າຜູ້ໃດມີລົດຖີບຂອງໄທຂີ່ນີ້ ໂອ້ ບ່າວພອນຕອນຍັງນ້ອຍ ບ່າວພອນນີ້ເປັນຄົນຂີ້ອິດສາຄົນອື່ນເນາະທຸກຄົນ. ອິດສາແລ້ວກໍຢາກໄດ້ຢາກມີຄືຄົນອື່ນໄດ໋. ແຕ່ບ່າວພອນບໍ່ເຄີຍຂັດພໍ່ຂັດແມ່ໄດ໋. ເຮົາເກີດມາໃນຄອບຄົວແບບລຳບາກ ກໍຕ້ອງເຂົ້າອົກເຂົ້າໃຈພໍ່ແມ່ເນາະ. ບ່າວພອນເປັນຄົນທີ່ຍອມຮັບເລີຍ ບໍ່ເຄີຍຂັດພໍ່ຂັດແມ່ ພໍ່ແມ່ພີ່ນ້ອງເອີຍ. ບ່າວພອນນີ້ເກີດມານີ້ຂີ່ລົດຖີບເນາະ ຄົນອື່ນຂີ່ລົດຈັກໄປຮຽນເນາະ ບ່າວພອນກໍຂີ່ລົດຖີບລັດທົ່ງ ແລ້ວກໍຫໍ່ເຂົ້າໄປກິນທຸກຄົນເນາະ. ຖາມວ່າກະຄິດອິດສາຄົນອື່ນຢູ່ ແຕ່ວ່າເຮົາກໍຕ້ອງແບບທຳໃຈເນາະ ພໍ່ແມ່ພີ່ນ້ອງ. ໂອ້ເນາະ ບາງຄົນເຂົາມີຍາດພີ່ນ້ອງມາເຮັດງານຢູ່ໄທເດ້ ເຂົາກໍຊື້ລົດຊື້ລາງ. ບາງຄົນທີ່ເຂົາມາແລ້ວກະ ສະໄໝກ່ອນຖ້າຜູ້ໃດເຮັດງານເດັກສົ່ງເດັກເສີບ ມັນກໍຊິໄດ້ຕິບໄດ້ຫຍັງນາຢູ່ໄທເນາະ. ຄົນໄທເປັນຄົນໃຈດີເນາະ ຖ້າຜູ້ໃດໄດ້ເຮັດງານເດັກເສີບໃນຜັບໃນບາແຕ່ກ່ອນນີ້ ໂອ້ຍ ຝາກເງິນໃຫ້ພໍ່ໃຫ້ແມ່ ຊິເວົ້າເນາະ. ໂອ້ຍ ຄົນໄທເພິ່ນຍາມກິນເຫຼົ້າກິນເບຍ ເພິ່ນຊິໃຫ້ຕິບເນາະ 50 ບາດ 100 ໜຶ່ງ. ບາງຄົນໃຈໃຫຍ່ໆກໍໃຫ້ 100 200 ຄືນໜຶ່ງໄດ້ 400-500 ບາດເນາະ. ເຂົາກໍມີເງິນມີຄຳຝາກໃຫ້ພໍ່ໃຫ້ແມ່ເນາະ. ນີ້ແຫຼະເຂົາບອກວ່າ ແຕ່ກ່ອນນີ້ ໂອ້ຍ ຖ້າໃຜນຳມາເຮັດງານຢູ່ໄທນີ້ ຖືວ່າຄອບຄົວນີ້ຖືວ່າມີກິນມີໃຊ້ໂລດເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄົນລາວສ່ວນຫຼາຍຈຶ່ງ ໝູ່ບ່າວພອນນີ້ຮຽນ ບາງຄົນນີ້ຮຽນຈົບແລ້ວກະ ແຕ່ກໍຍັງບໍ່ບົ່ມມາເຮັດງານຢູ່ໄທເດ້ ພໍ່ແມ່ພີ່ນ້ອງເອີຍ. ພໍຄິດໄປຄິດມາກໍຈັກຊິຮຽນໄປຮອດຫຍັງເນາະ ຮຽນໄປເຮັດຫຍັງເນາະ. ນັ້ນແຫຼະ ບ່າວພອນຈຶ່ງວ່າ ຮຽນໄປກໍມັນຍາກ ພໍ່ແມ່ພີ່ນ້ອງເອີຍ ຍາກ. ເພາະວ່າຖ້າເຮົາຊິໄປສອບໃຫ້ມັນຕິດຫັ້ນຕິດນີ້ກໍຍາກອີກ ສອບກໍຈັກປານໃດ ເພິ່ນຊິເລກຕົງເລກໂຕເນາະ. ໝູ່ບ່າວພອນບາງຄົນກໍ ໂອ້ຍ ຮຽນຈົນຈົບ ເສຍເງິນເສຍຄຳຫຼາຍ ກໍມາເຮັດງານຢູ່ໄທຄືເກົ່າ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ບ່າວພອນເວົ້ານະ.